ກັບຄຳເວົ້າທີ່ເຈົ້າວ່າເນາະ ຄຳເວົ້າທີ່ເຈົ້າວ່າເຂົາສະເໜີໜ້າມາເອງ ສະແດງວ່າເຈົ້າບໍ່ໄດ້ຕິດຕາມຂ່າວເນາະ ຖືວ່າບໍ່ໄດ້ຕິດຕາມຂ່າວ. ຖ້າຄົນຕິດຕາມຂ່າວເຈົ້າຊິຮູ້ເນາະ ນັ້ນກໍຄືໜ່ວຍງານຂອງລາວເຮົາເນາະ. ກາບທັກທາຍສະບາຍດີເນາະ ພີ່ໆນ້ອງໆ ສອງຝັ່ງລາວໄທ ພີ່ນ້ອງເອີຍ. ກໍເຊື່ອວ່າຫຼາຍໆຄົນກໍຊິໄດ້ຕິດຕາມເນາະ ໃນໂລກໂຊຊຽວ ຫຼືວ່າສັງຄົມອອນລາຍ ນັ້ນກໍຄື ທາງບ້ານເຮົາເນາະ ທາງພາກເໜືອ ກໍຊິໄດ້ມີເຫດ ນັ້ນກໍຄືຄົນໄປຕິດໃນຖ້ຳເນາະ ນັ້ນກໍຄືສາເຫດທີ່ວ່າເຂົາເຈົ້າພາກັນໄປຫາຮ່ອນເອົາຄຳເນາະ ເຂົ້າໄປຫາຄຳ ກໍຖືວ່າຍັງຫຼາຍມື້ເນາະ ຫຼາຍມື້ລະ ທີ່ວ່າທາງໜ່ວຍງານກູ້ໄພ ຫຼືວ່າທາງອາສາກູ້ໄພທາງປະເທດໄທເນາະ ເພິ່ນໄດ້ເຂົ້າມາຊ່ອຍເນາະ ເພາະວ່າທາງໜ່ວຍງານຂອງລາວເຮົາກໍໄດ້ສະເໜີ ຫຼືວ່າຂໍຄວາມຊ່ວຍເຫຼືອໄປທາງພີ່ນ້ອງທາງຝັ່ງໄທເນາະ ເພິ່ນກໍໄດ້ມາຊ່ອຍ ແລ້ວກໍມີທາງຕ່າງປະເທດເນາະ ທີ່ວ່າເຂົ້າມາເບິ່ງແຍງ ຫຼືວ່າເຂົ້າມາສົມທົບ ຫຼືວ່າຊ່ອຍເຫຼືອເນາະ. ແນວໃດກໍຂໍສົ່ງແຮງຈິດແຮງໃຈເນາະ ໄປໃຫ້ພີ່ໆນ້ອງໆ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທ ແລ້ວກໍທາງຕ່າງປະເທດ ແລ້ວກໍພີ່ໆນ້ອງໆທາງລາວເຮົາເນາະ ທຸກໆພາກສ່ວນ ທຸກໜ່ວຍງານເນາະ ທີ່ວ່າກຳລັງປະຕິບັດໜ້າທີ່. ຈັ່ງໃດກໍຂໍເປັນກຳລັງໃຈເນາະ ສົ່ງແຮງຈິດແຮງໃຈໃຫ້ທຸກທ່ານປະຕິບັດໜ້າທີ່ຈົນສຳເລັດ ພີ່ນ້ອງເອີຍ ແລະ ຊ່ອຍພີ່ໆນ້ອງໆອອກມາຈາກຖ້ຳໃຫ້ໄດ້ເນາະ. ສາເຫດນັ້ນກໍ ຕອນແລກຂ້ອຍກໍວ່າຊິບໍ່ເວົ້າເນາະ ເພິ່ນໄປເຫັນ ກໍເລື່ອນໄປກໍເຊື່ອວ່າພີ່ໆນ້ອງໆກໍຊິເຫັນເນາະ ທີ່ໄດ້ເຫັນໃນສື່ສັງຄົມອອນລາຍ ນັ້ນກໍຄືຄົນລາວເຮົາ ຄົນລາວເຮົາໄດ້ໄປຄອມເມັນ ໄດ້ໄປຄອມເມັນເນາະ ແນວທາງທີ່ວ່າດ້ານລົບ ຫຼືວ່າແນວທາງທີ່ວ່າບໍ່ດີເນາະ. ຂ້ອຍກໍບໍ່ຢາກເອີ່ຍຊື່ເຟສບຸກເນາະ ຖ້າເປັນເດັກນ້ອຍ ຫຼືວ່າໄວລຸ້ນ ຂ້ອຍກໍຊິບໍ່ວ່າເນາະ. ອັນນີ້ເບິ່ງແລ້ວກໍຄົນນິຕິພາວະ ຫຼືວ່າມີຄວາມເປັນຜູ້ໃຫຍ່ແລ້ວ ແຕ່ວ່າໃນການໃຊ້ຄຳເວົ້າ ຫຼືວ່າຄອມເມັນນັ້ນມັນບໍ່ຖືກ ຫຼືວ່າມືລາວຊິໄວກ່ອນສະໝອງບໍ ຫຼືວ່າແນວໃດເນາະ. ສົງໄສມືນີ້ໄປໄວກ່ອນສະໝອງ ຈຶ່ງວ່າບໍ່ໄດ້ຄິດໄຕ່ຕອງຫຍັງ ກໍເລີຍກັບຄຳເວົ້າທີ່ເຈົ້າວ່າເນາະ ຄຳເວົ້າທີ່ເຈົ້າວ່າເຂົາສະເໜີໜ້າມາເອງ ສະແດງວ່າເຈົ້າບໍ່ໄດ້ຕິດຕາມຂ່າວເນາະ ຖືວ່າບໍ່ໄດ້ຕິດຕາມຂ່າວ. ຖ້າຄົນຕິດຕາມຂ່າວເຈົ້າຊິຮູ້ເນາະ ນັ້ນກໍຄືໜ່ວຍງານຂອງລາວເຮົາເນາະ ໄດ້ຂຽນໃບຄຳຮ້ອງ ຫຼືວ່າຂໍຄວາມຊ່ວຍເຫຼືອເນາະ ທາງໜ່ວຍງານຂອງພີ່ນ້ອງທາງຝັ່ງໄທເນາະ ເຂົາຈຶ່ງໄດ້ມາ. ອັນນີ້ຖືວ່າເຈົ້າບໍ່ໄດ້ຕິດຕາມຂ່າວ ເຈົ້າຈຶ່ງວ່າບໍ່ຮູ້ຫຍັງໝົດເນາະ. ໃນການຫຼິ້ນໂລກໂຊຊຽວ ເຈົ້າຕ້ອງໝັ່ນສຶກສາ ຕ້ອງເບິ່ງຄັກແນ່ ເພາະວ່າສະໄໝນີ້ມັນສະໄໝ ມັນຊິເຂົ້າ 2030 ແລ້ວເນາະ. ເຮົາຕ້ອງໃຫ້ທັນຍຸກທັນສະໄໝ ໃຫ້ສຶກສາລະອຽດເນາະ ໃນສັງຄົມອອນລາຍ ຫຼືວ່າໂລກອອນລາຍ ມັນຄືກັນກັບດາບສອງຄົມເນາະ. ເຈົ້າເຮັດຫຍັງໄປ ທຳຫຍັງໄປ ເຂົາຮູ້ໝົດໂລກອັນນີ້ເນາະ ຮູ້ໝົດ. ເຈົ້າເຮັດດີກໍມີຄົນສັນເສີນ ມີຄົນຍ້ອງຍໍເນາະ. ຖ້າເຈົ້າເຮັດແນວບໍ່ດີກໍມີແຕ່ຄົນປະນາມ. ອັນນີ້ແຫຼະເປັນຈຸດເສຍຂອງເຈົ້າເນາະ. ອັນນີ້ເພິ່ນເວົ້າວ່າ ມືໄວກວ່າສະໝອງ ເຮັດໂດຍບໍ່ໄດ້ຄຳນຶງເຖິງຜົນທີ່ເສຍ ຫຼືເຖິງຜົນທີ່ຕາມມາ ວ່າຄວາມລຳບາກຂອງເຂົາ ຄວາມທຸກຄວາມຍາກຂອງເຂົາ ໃນການປະຕິບັດໜ້າທີ່ມັນຍາກສ່ຳໃດເນາະ. ເຂົາຊິນັ່ງຢູ່ບ້ານເຂົາກໍໄດ້ເນາະ ເຂົາບໍ່ມາກໍໄດ້ ມັນເປັນສິດຂອງເຂົາເນາະ. ອັນນີ້ເຂົາຍັງມີຄວາມເປັນມະນຸດ ຫຼືວ່າຍັງມີນ້ຳໃຈທີ່ວ່າຊ່ອຍເພື່ອນມະນຸດ ມະນຸດຮ່ວມໂລກເນາະ ເຂົາຍັງດັນດົນມາ. ນີ້ຄືການເສຍສະຫຼະຂອງພີ່ນ້ອງທາງຝັ່ງໄທເນາະ. ສັງເກດງ່າຍໆ ມີເຫດການຫຍັງກໍຕາມເນາະ ທີ່ເຮົາໄດ້ສັງເກດໄດ້ເຫັນ ອັນນີ້ບໍ່ແມ່ນວ່າເຂົ້າຂ້າງແນວດີ ເພາະວ່າດີເນາະ. ເຫດການຫຼາຍໆຢ່າງ ຊ່ວຍເຫຼືອທຳອິດກໍຄືພີ່ນ້ອງທາງຝັ່ງໄທເຂົ້າມາຊ່ອຍເນາະ. ສັງເກດໂລດແຕ່ລະຢ່າງ ບໍ່ວ່າຊິເລື່ອງລາວແຕ່ລະຢ່າງເນາະ ເຫັນໂລດພີ່ນ້ອງຝັ່ງໄທເຂົ້າມາຊ່ວຍເຫຼືອ. ນັ້ນກໍຄືເປັນສິ່ງທີ່ວ່າຂ້ອຍຢາກຮ້າຍເນາະ. ໃນການຄອມເມັນນັ້ນກໍຄື ຂຽນວ່າເຂົາສະເໜີໜ້າມາເອງ ຂຽນລົງໄປເນາະ. ອັນນີ້ຂ້ອຍໃຫ້ເຈົ້າຄິດໄຕ່ຕອງເນາະ. ຖ້າເຈົ້າເປັນໄວລຸ້ນ ຫຼືວ່າເດັກນ້ອຍ ຍັງບໍ່ພົ້ນນິຕິພາວະເນາະ, ແຕ່ອັນນີ້ເປັນຜູ້ໃຫຍ່ ແຖມຍັງເປັນ ໜ້າຈະເປັນພະນັກງານເນາະ. ແຕ່ໃນການໃຊ້ຄຳເວົ້າຄຳຈາມັນບໍ່ຖືກຕ້ອງເນາະ. ແທນທີ່ວ່າເຈົ້າຊິໄປໃຫ້ກຳລັງໃຈເຂົາ ເຂົານັ່ງຢູ່ເຮືອນເດ້ ເຂົາບໍ່ໄດ້ເຮັດຫຍັງ ເຂົາເຮັດຫຍັງບໍ່ໄດ້ ເຮົາກໍສົ່ງກຳລັງໃຈ ສົ່ງແຮງຈິດແຮງໃຈໄປໃຫ້ເຂົາເນາະ. ອັນນີ້ແຫຼະສິ່ງທີ່ວ່າຂ້ອຍຊັງທີ່ສຸດ ເກີດເປັນຄົນ ແຕ່ແນວຄິດຈິດໃຈບໍ່ມີ. ອັນນີ້ຖືວ່າຢາກຝາກໃຫ້ຄິດ. ເພິ່ນວ່າຮຽນສູງລ້າໆເນາະ ໃນການໃຊ້ຄຳເວົ້າຄຳຈາ ເສຍພາບພົດເບິດເນາະ ເສຍພາບພົດ ເສຍຊື່ ເສຍສຽງເນາະ. ເຮົາຈະຝາກເນາະ ຝາກໃຫ້ຄິດ. ຖ້າເຫັນຄລິບຂ້ອຍໃຫ້ໄຕ່ຕອງຄັກໆເຈົ້າເນາະ ອອກມາຂໍໂທດ. ສິ່ງທີ່ເຈົ້າເຮັດຜິດພາດຢ່າງໃຫຍ່ເລີຍ. ແລ້ວກໍຊິປະມານນີ້ພີ່ນ້ອງ ເສຍຄວາມຮູ້ສຶກເນາະ. ຖ້າເປັນປະຊາຊົນຄົນທຳມະດາຍັງວ່າບໍ່ໄດ້ຮ່ຳບໍ່ໄດ້ຮຽນ, ອັນນີ້ເປັນເຖິງຄົນມີຄວາມຮູ້ເນາະ, ແຕ່ວ່າໃຊ້ຄຳຈະເວົ້າຄຳຈານີ້ບໍ່ເປັນຕາເນາະ. ນີ້ລະເພິ່ນເວົ້າວ່າມືໄວກວ່າຫົວ, ມືໄວກວ່າຫົວສະໝອງ, ໄວກວ່າແນວຄິດເນາະ. ຄຳເວົ້າຄຳສັ້ນໆ ແຕ່ວ່າມີຜົນເສຍຫາຍຫຼາຍ. ເອົາ ຝາກພີ່ນ້ອງ.